ຂ້ອຍເອີຍ, ຂ້ອຍວ່າຈະເກີດລູກຢູ່ເຮືອນໃດ, ເພາະວ່າທາງຄອບຄົວເຮົາກໍບໍ່ມີເງິນມີຄຳແດ່. ມັນຊິດີບໍ່? ຂ້ອຍໄດ້ຍິນວ່າການເກີດລູກຢູ່ເຮືອນມັນອັນຕະລາຍໃດ໋, ຖ້າເປັນຫຍັງມາເຮົາຊິເຮັດແນວໃດເຮີ້ຍ? ໂອ້ຍ ບໍ່ເປັນຫຍັງດອກ, ຄົນເພິ່ນສະໄໝແຕ່ກີ້ເພິ່ນກໍເກີດລູກຢູ່ເຮືອນຄືກັນ, ບໍ່ເປັນຫຍັງດອກເອີຍ. ຕາມໃຈເຈົ້າເດີຊັ້ນນະ. ເມື່ອເກີດລູກ, ຄຳແພງມີອາການເຈັບທ້ອງຢ່າງຮຸນແຮງ. ລູກບໍ່ຍອມອອກມາ ແລະ ເລີ່ມມີເລືອດອອກຫຼາຍ. ໂອ້ ເຮີ້ຍ ຈະເປັນຫຍັງ? ໂອ້ ເລືອດອອກຫຼາຍແທ້. ຊ່ວຍກັນເດີ ຊ່ວຍແດ່ ຊ່ວຍແດ່ ເມຍຂ້ອຍຊິເກີດລູກແລ້ວ.